ວັນວິສາຂະບູຊາໃຫຍ່ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ຜັນຂະຫຍາຍແນວທາງດີສູ່ສັງຄົມ. ໃນປັດຈຸບັນ ບໍ່ມີພຽງແຕ່ພະສົງສາມະເນນເທົ່ານັ້ນ, ແຕ່ມີປະຊາຊົນຫວຽດນາມຈຳນວນຫຼວງຫຼາຍ ມີຄວາມປີຕິຍິນດີສະຫຼອງວັນວິສາຂະບູຊາໃຫຍ່ປະຈຳປີ 2025 ທີ່ຈັດຂຶ້ນຢູ່ສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງມີຫຼາຍຄົນ ເຖິງວ່າຈະຫຍຸ້ງວຽກປານໃດກໍຕາມ, ແຕ່ກໍຍັງແບ່ງເວລາເພື່ອໃຫ້ໄດ້ເຂົ້າໄປບັນດາສະຖານທີ່ ວັດວາອາຮາມພຸດທະສາສະໜາ ເພື່ອເຂົ້າຮ່ວມວັນບຸນໃຫຍ່ນີ້. ເຊັ່ນ ວັດແຫ່ງໜຶ່ງຕັ້ງຢູ່ເທິງຈອມພູສູງ ໄດ້ມີຫຼາຍຄົນ ເຖິງວ່າຢູ່ຫ່າງໄກກໍຕາມ, ແຕ່ກໍຍັງເດີນທາງມາສັກກາລະບູຊາໃນວັນບຸນໃຫຍ່ດັ່ງກ່າວ, ເຊິ່ງໃນພິທີເບື້ອງຕົ້ນຈະມີການຫົດພະ ເພື່ອເລີ່ມເຂົ້າສູ່ລະດູສັກກາລະບູຊາ, ລະດູຂອງຄວາມຮັກຂອງບັນດາສິ່ງທີ່ສຸດຈະລິດ ແລະ ໜ້າທີ່ການງານດີ, ພ້ອມທັງຮັບຟັງສຽງເທດ ເຊິ່ງເປັນຄຳສັ່ງສອນຂອງພະພຸດທະເຈົ້າ. ພະອາຈານ ທິກ ເຮວ ຟາມ ກ່າວວ່າ, ເມື່ອເຮົາເຂົ້າໃຈກ່ຽວກັບພຸດທະສາສະໜາ, ເຮົາຈະເຂົ້າໃຈກ່ຽວກັບຄວາມຍຸຕິທຳ, ຄວາມດີ, ຄວາມງາມ, ມີຈັນຍາບັນໃນການດຳລົງຊີວິດທີ່ດີ, ເຊິ່ງນັ້ນເປັນຄຳສອນຂອງສາສະໜາພຸດ. ປັດຈຸບັນ ບັນດາວັດວາອາຮາມຢູ່ແຂວງເຄວງຮາວຂອງສາທາລະນະລັດສັງຄົມນິຍົມຫວຽດນາມ ກຳລັງເຜີຍແຜ່ທຳມະຄຳສອນຂອງພຸດທະສາສະໜາ ດ້ວຍກິດຈະກຳຊ່ວຍເຫຼືອສັງຄົມ ເຊັ່ນ ການລ້ຽງດູເດັກນ້ອຍກຳພ້າ, ເບິ່ງແຍງດູແລຜູ້ສູງອາຍຸທີ່ບໍ່ມີບ່ອນເພິ່ງພາ, ປິ່ນປົວພະຍາດໃຫ້ຄົນເຈັບ ແລະ ອື່ນໆ. ວັນວິ